ດຍາມແລງບ້ານສາວດາເນາະ. ປາດໂທ້. ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງລາວຝັ່ງໄທ. ມື້ນີ້ຕອນແລງ ສາວດາເອົາບັນຍາກາດຕອນແລງມາຝາກເນາະທຸກຄົນ. ຂົນເຂົ້າຂົນນ້ຳ ເຂົ້າສຸກຫຼາຍເນາະ. ໂອ້ ປ້າ ພີ່ນ້ອງ ຂີ້ຕາເວັນຄືງາມແທ້. ບັນຍາກາດຕອນແລງບ້ານສາວດາເນາະທຸກຄົນ. ນີ້ ສາວດາເອົາບັນຍາກາດຍາມແລງມາຝາກ. ມາກ່ຽວເຂົ້າຊ່ອຍສາວດາແດ່ເດີ ຜູ້ໃດວ່າງເດີທຸກຄົນ. ເຂົ້າຫຍຸ້ງແຮງແລ້ວເນາະ ສຸກຫຼາຍລະ. ໂອ້ ທຸກຄົນ ບັນຍາກາດຍາມແລງບ້ານສາວດາເນາະ. ປາດໂທ້ ງາມຄັກ. ເຂົ້າຊຸມນີ້ທີ່ບ່າວຮຽງຕັດໄວ້ເນາະທຸກຄົນນີ້ ຝົນຮຳເມື່ອຕອນກາງເວັນນີ້ເນາະ. ໂອ້ ປາດໂທ້ ພີ່ນ້ອງ ຝົນຮຳຜ່ອນເຂົ້າບ່າວຮຽງແຫຼະເນາະ. ບ່າວຮຽງຕັດເຂົ້າໄວ້ແລ້ວກະໜີຂຶ້ນປ່າ ຂຶ້ນປ່າຕັດເຂົ້າໄວ້ເນາະ. ຝົນຮຳຮອບແລງມື້ນີ້ເນາະ. ໂອ້ ກູ້ນຳບໍ່ທັນພີ່ນ້ອງ. ມື້ອື່ນພຸ້ນລະຊິໄດ້ກູ້ເນາະ. ໂອ້ ບັນຍາກາດງາມແຮງເນາະ. ຝົນຕົກຮອບບ່າຍ ຕອນແລງກະແດດ ຂີ້ຕາເວັນສວຍງາມຂະໜາດທຸກຄົນ. ນ້ອງສາວກັບນ້ອງເຂີຍກະເອົາລົດລົງມາຂົນເຂົ້າເນາະທຸກຄົນ. ໝູ່ເພິ່ນບໍ່ທັນຂົນແລ້ວເນາະ. ໂອ້ ຂຶ້ນຂົນໃສ່ລົດອີຕອກເນາະ. ປ້າ ບັນຍາກາດສວຍງາມທຸກຄົນ. ເອີຍ ຜູ້ໃດວ່າງມາຊ່ອຍສາວດາແດ່ເດີ. ໂອ້ ລົດອີຕອກລະບໍ? ໂອ້ ປາດນະ ນ້ອງສາວກັບນ້ອງເຂີຍທຸກຄົນ. ບໍ່ແມ່ນງົວກິນບັກຖົ່ວເບິດບໍ່ຈະ? ເອີ ເນາະ. ເທິງມັດເທິງຂົນ ໃຊ້ແລ້ວລ້ຽງປົບແຫຼະ. ອ້າຍ ບ່າວຕ້ອມຄົນຫາກິນ. ສະບາຍດີ ສະບາຍດີ. ເฮ้ ພີ່ນ້ອງ ຝາກແດ່ເດີ ຊ່ອງບ່າວຕ້ອມ ຕ້ອມຄົນຫາກິນນີ້ເນາະ ທີມງານບ່າວຮຽງ. ແຕ່ວ່າລາວບໍ່ທັນໄດ້ຂຶ້ນປ່ານຳບ່າວຮຽງຈັກເທື່ອເນາະ. ນ້ອງເຂີຍສາວດາເອງນີ້ແຫຼະ. ຄາກ່ຽວເຂົ້າ ຄາກ່ຽວເຂົ້າທຸກຄົນ. ເຂົ້າມັນຫຍຸ້ງຫຼາຍເນາະ. ນີ້ ໜ້າຕາຫຼໍ່ໆຄືຂະເໝນນີ້ແມ່ນໂລດນີ້ ບ່າວຕ້ອມເນາະ. ແມ່ນແຫຼະ. ຝາກກົດເຂົ້າໄປຮັບຊົມ ຕິດຕາມຊ່ອງເພິ່ນແດ່ເດີພີ່ນ້ອງ. ນີ້ ຊິກິນອີ່ມຫຼາຍທຸກຄົນ ຈົນທ້ອງເພເລີຍພຸ້ນ. ງົວສາວດານີ້ ໂອ້ ລູກເພິ່ນກໍໄດ້. ປ້າ